ເດີ ສະບາຍດີ. ມື້ນີ້ຈະມາເກັບກາເຟ. ກາເຟສຸກບັກຫຼາຍໆ. ພະນັກງານກໍບໍ່ມີ ບໍ່ມີຄົນມາຊ່ວຍ. ກາເຟສຸກຫຼາຍແທ້ຫຼາຍວ່າ.ເປັນກາເຟອາຣາບິກາ ສຸກແລ້ວ ສຸກຫຼາຍແທ້ຫຼາຍວ່າ. ມາເດີ ຜູ້ໃດວ່າງມາຊ່ອຍເກັບກາເຟເດີ ບໍ່ມີພະນັກງານກາເຟ. ພະນັກງານເພິ່ນກໍໄປເອົາເຂົ້າແດ່ ແລ້ວກໍເກີດພະຍາດລະບາດແດ່ ກໍເລີຍວ່າບໍ່ມີຄົນມາຊ່ວຍ. ກາເຟສຸກຫຼາຍໆເລີຍ. ເອົາມາແທ້ໆ ມື້ໜຶ່ງໄດ້ຢູ່ປະມານ 200 ເຖິງ 300 ກິໂລ ຖ້າເກັບ. ວິທີຮູດກາເຟຕ້ອງຮູ້ວິທີເດ້ ຄັນບໍ່ຮູ້ວິທີ ຂ້ອນມັນຈະໂກຍ. ແນວນີ້ແຫຼະ ຮູດເອົາ ໃຊ້ເວລາປະຢັດ. ຕົ້ນຫັກຕິໂຕນັ້ນ? ບໍ່. ເກັບອັນນີ້. ອັນນີ້ຍັງບໍ່ທັນສຸກເທື່ອ ຄ່ອຍທະຍອຍ ເລີ່ມສຸກໄປ. ອາຣາບິກາມີສອງປະເພດ ມີກາເຟເຫຼືອງ. ອັນນີ້ກໍກາເຟອາຣາບິກາຄືກັນ ແຕ່ເປັນກາເຟເຫຼືອງ. ອັນນີ້ ໂອ້ຍ ຫັກຊ້ຳ. ຕົ້ນມັນຜ່ອຍຕິ ອັນນີ້ຮູດບໍ່ໄດ້ດອກ ຄ່ອຍໆ ໄດ້. ໂຕນັ້ນເກັບເອົາແມ່ນ ອັນນັ້ນເສຍດາຍ ໂຕອັນທີ່ມັນຜ່ອຍ ອັນປິດເອົາ ໂຕທີ່ມັນສຸກ. ອັນນີ້ມັນເປັນປະເພດໜຶ່ງເດີ ອັນນີ້ບໍ່ ກໍກາເຟອາຣາບິກາຄືກັນ ແຕ່ເປັນສີເຫຼືອງ ສີເຫຼືອງນີ້ມັນສຸກແລ້ວ ອັນນີ້ມັນເປັນປະເພດໜຶ່ງ. ໝົດກາດ ໝົດກາດ ໝົດກາດ. ໃຫ້ເບິ່ງເພິ່ນ ໝົດກັດ ໝົດກັດ ໝົດກັດ. ບໍ່ທັນສຸກເທື່ອອັນນີ້. ອັນນີ້ເຮົາປູກທຳມະຊາດ ບໍ່ໄດ້ໃສ່ຝຸ່ນໃສ່ປຸຍຫຍັງ ກໍເລີຍວ່າໝາກມັນຈະໄດ້ໜ້ອຍ ແລ້ວກໍບໍ່ງາມປານໃດ ງາມກໍປະມານນີ້ແຫຼະ. ເຮົາບໍ່ໄດ້ໃສ່ປຸຍ ປ່ອຍມັນທຳມະຊາດ ແລ້ວແຕ່ມັນຊິໝາກ ມັນກໍເລີຍວ່າຜົນຜະລິດມັນບໍ່ໄດ້ຫຼາຍປານໃດ. ອາຣາບິກາກໍແນວນີ້ແຫຼະ ສຸກເທື່ອໜ້ອຍ ບໍ່ໄດ້ສຸກຫຼາຍ. ຍ່າງຂຶ້ນກ່ອນປະ ເອົາມາເກັບ. ໂອ້ ມື້ນີ້ສຸກຫຼາຍ ສຸກຫຼາຍແລ້ວເດີ ກາເຟ. ອ້ ອັນນີ້ຫຼາຍໆເລີຍ ສຸກຫຼາຍໆເລີຍ. ຮູດເອົາຕົ້ນນີ້ແລ້ວ ລາວເອົາຂຶ້ນໄປໃຫ້ເງິນກິນ. ຕົ້ນນີ້ໃສ່ກະເຕັມກະຕີບແລ້ວ. ໂຊນນີ້ງາມໆເລີຍ ໂຊນນີ້ ອັນນີ້ໝາກຫຼາຍ. ເຈົ້າໂຈ້ມາຕິ.